ສາທຸ ມື້ນີ້ແລ້ວປີໃໝ່ລາວແລ້ວເນາະ ແມ່ແກ້ວກະມາວັດສີເມືອງ ມາສູດລົດນ້ຳເນາະ ເປັນສັງກາດສັງຂານໃໝ່ ເປັນປີໃໝ່ ແມ່ແກ້ວກະເລີຍວ່າມາສູດລົດນ້ຳ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ທີ່ຈະມາເຖິງນີ້ເນາະ. ວັດສີເມືອງນີ້ກະ ຄົນກະຊິມາຫຼາຍ ຊ່ວງແລງກະຊິມີຄົນມາສູດລົດນ້ຳຫຼາຍ. ຖ້າຜູ້ໃດຢາກໄປໄຫວ້ ໄປຫາເຈົ້າແມ່ສີເມືອງ ກະເຂົ້າໄປທາງນັ້ນໄດ້ເລີຍເນາະ. ອັນນີ້ແມ່ແກ້ວຕັ້ງໃຈມາສູດລົດນ້ຳ ເຄື່ອງຂອງກະບໍ່ໄດ້ເອົາຫຍັງມາເນາະ ເຮົາກະມາແລ້ວກະມາບູຊາທຽນວຽນຫົວ ເພິ່ນກະແທກໃຫ້ຄ່າຄືບຄ່າສອກຄ່າຫົວເນາະ ແລ້ວກະມີນ້ຳສູດໃຫ້ພ້ອມ ມີຂັນຫ້າໃຫ້ພ້ອມເນາະ. ທຸກຢ່າງຢູ່ນີ້ເພິ່ນຊິກຽມໃຫ້ໝົດເລີຍ. ເຮົາກະມີແຕ່ມາແລ້ວກະເອົາເງິນມາປ່ອນກ່ອງເພິ່ນເນາະ ຜູ້ໜຶ່ງ 30,000 ກີບ ຄືເຮົາໄປສອງຄົນຊີ້ ເຮົາກະຊິໄດ້ຂັນໜຶ່ງເນາະ ຜູ້ລະ 30,000 ເນາະ ເພື່ອພັດທະນາສ້າງສາວັດສີເມືອງນີ້ແຫຼະ. ເງິນທີ່ວ່າໄດ້ໄປເພິ່ນກະສ້າງສາພັດທະນາວັດເນາະ. ເຂົ້າມາໃນວັດແລ້ວແມ່ແກ້ວກະຍໍມືສາທຸ ໄດ້ບຸນນຳກັນເດີ ແມ່ແກ້ວຕີຄ້ອງ 3 ບາດເນາະ ເພື່ອເປັນບຸນເປັນກຸສົນຟ້າໃໝ່ປີໃໝ່ ເຮົາໄດ້ມາຮອດມາເຖິງວັດສີເມືອງ ມາສູດລົດນ້ຳລົດໃນ. ອັນນີ້ກະເປັນຄວາມເຊື່ອຂອງແຕ່ລະບຸກຄົນເນາະ ຜູ້ໃດເຊື່ອກະເຮັດ ຜູ້ໃດບໍ່ເຊື່ອກະບໍ່ເປັນຫຍັງເນາະ ເຮັດແລ້ວສະບາຍໃຈ ເຮົາກະເຮັດໄປໂລດເນາະ ສູດລົດນ້ຳລົດໃນນະ. ເພື່ອວ່າເຮົາຈະປີໃໝ່ຟ້າໃໝ່ກະໃຫ້ມີໂຊກມີລາບ ມີໂຊກມີໄຊ ທຳມາຄ້າຂາຍອັນໃດກະໃຫ້ຂຶ້ນໃຫ້ເກີນ ກິນບໍ່ບົກຈົກບໍ່ລົງ ເຮັດແລ້ວລະຄູບາກະມັດຄໍຕໍ່ແຂນໃຫ້ເນາະ. ຫຼັງຈາກນັ້ນລະເຮົາກະໄປຢາດນ້ຳໃຫ້ເຈົ້າແມ່ນາງທໍລະນີ ບຸນກຸສົນທີ່ວ່າເຮົາໄດ້ທຳລົງໄປ ເຮົາກະແບ່ງໃຫ້ເຈົ້າແມ່ທໍລະນີ ແລ້ວກະໃຫ້ເຈົ້າແມ່ນາງທໍລະນີຝາກ. ອັນນີ້ແມ່ນທົວພວກເກົາຫຼີເນາະ ເຂົາເຈົ້າຊິມາເບິ່ງວັດທະນະທຳລາວເນາະ ຊິມີໄກເປັນຜູ້ນຳພາມາເນາະ. ແກ້ວກະຊິໄປ 약간 이거는 한번 착용하시면은 자동으로 ແຖວນີ້ແມ່ນຊິ ໂດຍຫຼັງຈາກສູດລົດນ້ຳແລ້ວເນາະ ແມ່ແກ້ວກັບນ້ຳຝົນກະຊິມາຊື້ນົກຢູ່ທາງຂ້າງຟາກເບື້ອງທາງຂຶ້ນເນາະ. ເຂົາເຈົ້າຊິຂາຍນົກຢູ່ບ່ອນນີ້ເພື່ອເອົາໄປປ່ອຍເນາະ ຄູ່ໜຶ່ງ 30,000 ກີບ ເຮົາກະໄດ້ຊື້ຢູ່ບ່ອນນີ້ເນາະ. ຜູ້ໃດຢາກໄດ້ກະ ເຂົາເຈົ້າມີຂາຍຢູ່ນີ້ໃຫ້ໝົດເນາະ ຟາກເບື້ອງທາງຂຶ້ນທາງວ່າແຖວຕະຫຼາດເຊົ້າພຸ້ນແຫຼະເນາະ. ໄດ້ມາແລ້ວກະມາປ່ອຍ ເຮົາກະອະທິຖານເອົາ ປ່ອຍໃຫ້ເພິ່ນເປັນອິດສະຫຼະເນາະ ເຮົາກະເປັນອິດສະຫຼະຢູ່ດີມີແຮງຫັ້ນແຫຼະ. ອັນໃດດີໃດງາມເຮົາກະເວົ້າເອົາເນາະ. ໂດຍນ້ຳຝົນກະປ່ອຍຄືກັນເນາະ ນ້ຳຝົນກະປ່ອຍນົກຄືກັນ ເພາະວ່າຟ້າໃໝ່ປີໃໝ່ລະ ເຮົາກະຢາກເປັນອິດສະຫຼະ ມີຄວາມສຸກ ບໍ່ໃຫ້ຂ້ອງໃຫ້ຄາ ໃຫ້ຫຼົງໃຫ້ລຽນ ອັນໃດກະໃຫ້ສະບາຍມົກສະບາຍໃຈເບິດທຸກອັນທຸກແນວເນາະ. ຢູ່ວັດແມ່ແກ້ວເນາະ ແມ່ແກ້ວ ແມ່ແກ້ວກະຊິໄດ້ກັບບ້ານລະ. ອອກມາທາງເບື້ອງນີ້ກະມີພະປະຈຳວັນເກີດແຕ່ລະວັນເນາະ ເຮົາກະມາບູຊາສັກກາລະເພິ່ນ ເພື່ອເປັນສິລິມົງຄຸນໃຫ້ແກ່ໂຕເຮົາເອງ. ຟ້າໃໝ່ປີໃໝ່ກະຂໍພອນນຳເພິ່ນເນາະ ອັນໃດຊິດີຊິງາມເຮົາກະເວົ້າເອົາ. ມາຮອດນີ້ກະຂໍໃຫ້ທຸກຄົນມີໂຊກມີລາບ ມີໂຊກມີໄຊ ສົມດັ່ງຄວາມມຸ່ງມາດປາດຖະໜາເບິດສູ່ຜູ້ສູ່ຄົນເດີ ທີ່ວ່າໄດ້ເຫັນຄລິບແມ່ແກ້ວມາວັດສີເມືອງ ຂໍໃຫ້ໄດ້ບຸນໄດ້ກຸສົນນຳກັນເບິດສູ່ຜູ້ສູ່ຄົນ. ສາທຸ ສາທຸ.